ຮ່ວມໃນພິທີມີທ່ານຮອງສາດສະດາຈານ ດຣ. ເພັດສະໝອນ ຄູນສະຫວັດ ຮອງອະທິການບໍດີມະຫາວິທະຍາໄລແຫ່ງຊາດ, ທ່ານຫົວໜ້າສຳນັກງານຜູ້ຕາງໜ້າສະຫະພາບເອີຣົບປະຈຳລາວ, ເອກອັກຄະລັດຖະທູດຝຣັ່ງປະຈຳລາວ, ພະນັກງານຄູອາຈານ ພ້ອມດ້ວຍນັກສຶກສາເຂົ້າຮ່ວມ. ໃນພິທີ ທ່ານ ເດວິດ ລິບແມນ ເອກອັກຄະລັດຖະທູດ ໄດ້ກ່າວຈຸດປະສົງຂອງການເປີດມຸມຂໍ້ມູນຂ່າວສານແຫ່ງດັ່ງກ່າວ ເພື່ອເປັນການປະກອບສ່ວນໃຫ້ມະຫາວິທະຍາໄລແຫ່ງຊາດ ໃນການສົ່ງເສີມການຮຽນການສອນ, ການຄົ້ນຄວ້າ ແລະ ການສະໜອງຂໍ້ມູນຂ່າວສານກ່ຽວກັບສະຫະພາບເອີຣົບໃຫ້ສັງຄົມ, ໂດຍສະເພາະກໍແມ່ນນັກສຶກສາພາຍໃນມະຫາວິທະຍາໄລແຫ່ງຊາດ, ກໍຄືພາກສ່ວນອື່ນໆ ໄດ້ເຂົ້າເຖິງຂໍ້ມູນກ່ຽວກັບສະຫະພາບເອີຣົບ ແລະ ໄດ້ຮູ້ຈັກກັບນະໂຍບາຍຂອງສະຫະພາບເອີຣົບໄດ້ງ່າຍ. ພ້ອມດຽວກັນນີ້, ເພື່ອເປັນການປະກອບສ່ວນເຂົ້າໃນການສົນທະນາໃນວຽກງານຕ່າງໆ ກ່ຽວກັບສະຫະພາບເອີຣົບຢ່າງເໝາະສົມ ແລະ ສຳລັບຜູ້ທີ່ຈະເຂົ້າມານຳໃຊ້ມຸມຂໍ້ມູນຂ່າວສານນີ້ ສາມາດເຂົ້າເຖິງແຫຼ່ງຂໍ້ມູນໄດ້ຢ່າງຫຼວງຫຼາຍ ກ່ຽວກັບບັນດາກິດຈະກຳຕ່າງໆຂອງສະຫະພາບເອີຣົບ. ສຳລັບການເຂົ້າຮ່ວມ, ຂໍອະໄພ, ສຳລັບການເຂົ້າຫາຂໍ້ມູນ ແມ່ນບໍ່ໄດ້ເສຍຄ່າ. ປັດຈຸບັນ ມຸມຂໍ້ມູນຂອງສະຫະພາບເອີຣົບມີຈຳນວນ 217 ແຫ່ງໃນທົ່ວໂລກ.